ທຳບຸນເລື້ອຍໆເດີ້ ໂດຍສະເພາະສັງຄະທານ ຜູ້ໃດໄດ້ກະທຳເລື້ອຍນີ້ ເກີດແຕ່ລະພົບແຕ່ລະຊາດຈະມີລາບຫຼາຍ. ພະສີວະລີ ພະສີວະລີນີ້ເພິ່ນເປັນລູກຂອງກະສັດສາກະຍະ ຄັນຊິເວົ້າກໍເປັນເຊື້ອສາຍພະພຸດທະເຈົ້າ ລູກພີ່ລູກນ້ອງພະພຸດທະເຈົ້າ. ພະສີວະລີເພິ່ນເກີດຂຶ້ນມາງາມແມ່ນບໍ່ ຮູບຮ່າງຜິວພັນດີ ເກີດມາລະປາກເປັນໂລດ ເພາະວ່າເພິ່ນຢູ່ໃນທ້ອງແມ່ເພິ່ນນັ້ນ ພໍດີ 7 ປີ 7 ເດືອນ ເພິ່ນຢູ່ໃນທ້ອງແມ່ເພິ່ນ ເພິ່ນບັດ ເພິ່ນທໍລະມານຫຼາຍ ແມ່ເພິ່ນນີ້ເນາະ ຕັ້ງຄັນຢູ່ 7 ປີ 7 ເດືອນ ບໍ່ໄດ້ຄອດຈັກເທື່ອ. ບັດນີ້ພໍດີເຈົ້າສາກະຍະຜູ້ເປັນພໍ່ເພິ່ນນີ້ ໄປທູນແດ່ພະຜູ້ມີພະພາກເຈົ້າ ພະຜູ້ມີພະພາກເຈົ້າເພິ່ນກໍເລີຍຊົງຕັດວ່າ ຂໍເຈົ້ານາງສາກະຍະລາດຈົ່ງຄອດບຸດໂດຍຄວາມສະຫວັດດີ. ພະອົງຊົງຕັດຈັ່ງຊີ້ ກໍພໍດີພະສີວະລີກໍອອກຈາກຄັນມານດາ 7 ປີແລ້ວ ກໍເລີຍເວົ້າເປັນ. ເພິ່ນຢູ່ຄາວໜຶ່ງເດ້ ເພິ່ນກໍບວດ ບວດເປັນສາມະເນນ ແລ້ວກໍບັນລຸທຳເປັນພະອະລະຫັນ. ເວລາເພິ່ນບັນລຸທຳເປັນພະອະລະຫັນແລ້ວ ເພິ່ນເປັນພະ ເພິ່ນເປັນພະສົງແລ້ວ ເພິ່ນຈະມີລາບສັກກາລະຫຼາຍ ຈົນວ່າພະພຸດທະເຈົ້າແຕ່ງຕັ້ງໄວ້ໃຫ້ເປັນເອຕະທັກຄະ ຂອງເລີດກວ່າພິກຂຸທັງຫຼາຍຜູ້ມີລາບສັກກາລະ. ນີ້ບໍ່ເຫັນບໍ່ ຄູບາອາຈານບາງວັດເພິ່ນສ້າງພະສີວະລີນະ. ຜູ້ໃດຢາກໄດ້ລາບ ຢາກໄດ້ຊັບ ຢາກໄດ້ມີລາບສັກກາລະຫຼາຍ ໃຫ້ບູຊາພະສີວະລີເດີ້ ເພິ່ນວ່າ. ພາວະນາມື້ລະ 108 ເທື່ອ ບໍ່ເຊື່ອບໍ່ລົບຫຼູ່ເດີ້ ຕົວນີ້. ແຕ່ວ່າພາວະນາລະນອນຢູ່ຊື່ໆກໍບໍ່ໄດ້ລວຍເດ້. ພາວະນາລະຕ້ອງໄປຂາຍຂອງພ້ອມ ມັນຈັ່ງຊິລວຍ. ທີນີ້ພະສີວະລີນີ້ ເພິ່ນໄປທາງໃດກໍຕາມ ເທວະດາໃນຈັກກະວານນີ້ຈະພາກັນມາໃສ່ບາດ ມາທຳບຸນ. ບັດເວລາພະພຸດທະເຈົ້ານີ້ ເວລາສະເດັດໄປໃນທາງກັນດານ ມັນບໍ່ມີຄົນ ບໍ່ມີບ້ານເຮືອນປະຊາຊົນຢູ່ນີ້ ພໍ່ອອກແມ່ອອກ ເພິ່ນໄປກັບພະພິກຂຸສົງເປັນ 500 ເປັນພັນນີ້ ເພິ່ນຈະຖາມວ່າ ພະສີວະລີມານຳບໍ່ມື້ນີ້? ຄັນພະພິກຂຸຂາບທູນວ່າພະສີວະລີໄດ້ມານຳ ເພິ່ນເບົາໃຈເລີຍ ເພິ່ນວ່າເດີນທາງໄດ້ທັງທາງກັນດານ. ຖ້າແມ່ນວ່າພະສີວະລີບໍ່ໄປລະ ແມ່ນເດີນທາງກັນດານບໍ່ໄດ້. ເພາະວ່າເວລາພະສີວະລີນີ້ໄປ ເທວະດາຈະພາກັນເອົາອາຫານມາຖວາຍ. ນີ້ເພາະເກີດຈາກບຸນເພິ່ນໄດ໋ແມ່ອອກ. ບໍ່ແມ່ນວ່າຢູ່ຊື່ໆກໍຊິມີລາບສັກກາລະໂລດເດ້ ບຸນເພິ່ນ. ບຸນເກີດຈາກຫຍັງ? ພະສີວະລີນະ ຍັງມີລາບສັກກາລະຫຼາຍແທ້. ບຸນເກີດຈາກການທຳສັງຄະທານ. ໃນຄັ້ງໜຶ່ງເພິ່ນໄດ້ເກີດໃນຕະກູນເສດຖີ, ມານດາບິດາເປັນສຳມາທິດຖິ ແບບດຽວກັບຄອບຄົວພວກເຮົານີ້ແຫຼະ ທີ່ພາກັນທຳບຸນທຳທານ ຊຸມພໍ່ຊຸມແມ່ເຮົານີ້ນະ ພາລູກພາຫຼານທຳ ນີ້ຍັງພໍ່ທ່ານນາຍພົນເພິ່ນ ພໍ່ສຸທົດ ພໍ່ພູທອນ ແລ້ວກໍຊຸມແມ່ໆເຮົານີ້ແຫຼະ ພາລູກພາຫຼານທຳ. ເພິ່ນເກີດໃນຕະກູນເສດຖີຈັ່ງຊັ້ນ ມານດາບິດານີ້ພາທຳບຸນຖວາຍທານແກ່ພະປັດເຈກະໂພ. ເພິ່ນຈິດເຫຼື້ອມໃສສັດທາ ພະປັດເຈກະໂພນີ້ ນິມົນພະປັດເຈກະໂພມາຮັບບິນທະບາດຢູ່ໜ້າເຮືອນເພິ່ນນະ ທຸກມື້ ມື້ລະສີ່ອົງ. ພໍ່ອອກແມ່ອອກ ຜູ້ໃດລຸກໃສ່ບາດໄດ້ຕອນເຊົ້ານະ ພະສົງໄປບິນທະບາດ ອັນນັ້ນຄືສັງຄະທານເດີ້. ອານິສົງຫຼາຍເທື່ອໃດ ອັນລຸກໃສ່ບາດໜ້າເຮືອນນັ້ນກໍໄດ້. ເພິ່ນໄດ້ກະທຳຢູ່ຈັ່ງຊັ້ນລະ ນິມົນມາມື້ລະສີ່ອົງ ສີ່ອົງ. ການຕໍ່ມາມານດາບິດາເພິ່ນລະສັງຂານຕາຍຈາກໄປ ໄປເກີດໃນສະຫວັນ ເພິ່ນຄອງເຮືອນແທນມານດາບິດາ ເພິ່ນນິມົນເອົາມື້ລະແປດອົງ ບັດນີ້ມາບິນທະບາດໜ້າເຮືອນເພິ່ນນະ ມື້ລະແປດອົງ ແປດອົງ ກະທຳສັງຄະທານຢູ່ຈັ່ງຊັ້ນ ໂຕທີໜຶ່ງ. ຫຼັງຈາກຕາຍພໍກາຍແຕກໄປເກີດໃນສະຫວັນ. ອັນທີສອງລະແມ່ນເພິ່ນສ້າງຫ້ອງນ້ຳ. ອັນທີສາມສ້າງກຸຕີ. ເພິ່ນສ້າງຫ້ອງນ້ຳນີ້ເພິ່ນເອີ້ນວ່າເວດຈະກຸຕີ ແລ້ວກໍສ້າງກຸຕີຖວາຍແດ່ສົງ. ບຸນກຳຕົວນັ້ນລະເຮັດໃຫ້ເພິ່ນໄດ້ລາບສັກກາລະຫຼາຍໆ. ເພາະສະນັ້ນພວກເຮົາມາເຮັດສັງຄະທານນີ້ນະ ມັນມີພະລະອານິສົງຫຼາຍ ເໝືອນດັ່ງພະສີວະລີເພິ່ນໄດ້ກະທຳ ຖວາຍທານແກ່ສົງ ບໍ່ເຈາະຈົງວ່າເອົາໃຫ້ຈົວ ກ ຈົວ ຂ ບໍ່ເຈາະຈົງວ່າເອົາໃຫ້ຍາທ່ານອົງນັ້ນ ບໍ່ເຈາະຈົງວ່າເອົາໃຫ້ຄູບາອົງນີ້ ມີແຕ່ວ່າຕັ້ງໃຈວ່າເຂົ້າເມັດຫັກຜັກເສັ້ນໜຶ່ງ ອາຫານນ້ຳສົ້ມນ້ຳຫວານທັງຫຼາຍ ຂໍຖວາຍແກ່ພະສົງ ບໍ່ຈຳເພາະເຈາະຈົງຍາທ່ານຄູບາ ບໍ່ຈຳເພາະເຈາະຈົງຈົວນ້ອຍ ຈົວເລັກອີ່ຫຍັງສັນ ເປັນສັງຄະທານ ພະລະອານິສົງຫຼາຍເດີ. ເພາະສະນັ້ນ ອະນຸໂມທະນາບຸນນຳທຸກທ່ານທີ່ໄດ້ມາກະທຳ. ອົງພະສຳມາສຳພຸດທະເຈົ້າ ພະອົງຈຶ່ງບອກວ່າ ປຸນຍັນເຈ ກະຍິລາທະ ກະຍິລາເຖນັງ ປຸນັບປຸນັງ ຕຳຫິສັນທັງ ກະຍິລາທະ ສຸໂຂ ປຸນຍັດສະ ອຸດຈະໂຍ ດັ່ງນີ້ເປັນຕົ້ນ. ແປວ່າເມື່ອບຸກຄົນເຮັດບຸນ ຈົ່ງກະທຳບຸນເລື້ອຍໆ, ຈົ່ງຍິນດີໃນການທຳບຸນ ບຳເພັນຄຸນງາມຄວາມດີ, ເພາະບຸນທີ່ພວກເຮົາໄດ້ບຳເພັນໄວ້ດີແລ້ວນັ້ນ ຈະນຳຄວາມສຸກມາໃຫ້ແກ່ພວກເຮົາທັງໂລກນີ້ ແລະ ໂລກໜ້າ. ນີ້ອົງພະສຳມາສຳພຸດທະເຈົ້າ ພະອົງຈຶ່ງບອກວ່າໃຫ້ບຳເພັນບຸນ ທຳບຸນເລື້ອຍໆ. ບາບມັນຈະເຂົ້າມາແທນເລີຍ ຖ້າເຮົາຫ່າງຈາກບຸນ. ເພາະສະນັ້ນຢ່າໄປຈົ່ມວ່າ ໂອ້ຍ ທຳບຸນດຸໆ. ບາງຄົນກໍໄດ້ແມ່ນບໍ່ ເຮັດດຸໂພດ ເພິ່ນວ່າ. ຄວາມໝາຍນັ້ນຄືຊິແມ່ນເພິ່ນວ່າ ເຮັດໃຫ້ທານນີ້ແຫຼະ ເລ່ຍໄລຫຼາຍນີ້ແຫຼະ. ມັນກໍແມ່ນເດ້ ບາງຄັ້ງກໍໄດ້ ໄປເລ່ຍໄລດຸຫຼາຍ ເຂົາກໍຈົ່ມເດ້. ຄຳວ່າບຸນທີ່ພະພຸດທະເຈົ້າເວົ້ານີ້ ມັນມີຫຼາຍວິທີ. ໜຶ່ງ ບຸນເກີດຈາກການໃຫ້ທານ ຄືການເສຍສະຫຼະວັດຖຸຊັບສົມບັດຂອງນອກກາຍ. ບາດນີ້ໃຫ້ທານສູງຂຶ້ນມາໄດ້ແກ່ອັນໃດ? ອະໄພຍະທານ ຄືຮັກສາສິນຫ້າແມ່ອອກ. ຮັກສາສິນຫ້າໃຫ້ໄດ້ນັ້ນນະ ບຸນໃຫຍ່ເດ້ນັ້ນນະ. ບາດນີ້ທານອັນສູງກວ່າຍິ່ງຂຶ້ນມາອີກ ບາດນີ້ແມ່ນທຳມະທານ ໄດ້ແກ່ການສຶກສາທຳຄຳສັ່ງສອນຂອງພະພຸດທະເຈົ້າ ໃຫ້ເຂົ້າໃຈແຈ່ມແຈ້ງເລິກເຊິ່ງ ນຳເອົາໄປປະຕິບັດ ແລະ ໄປສອນຜູ້ອື່ນ. ຕົວນັ້ນເອີ້ນວ່າທຳມະທານ. ນັ້ນ ດຽວນີ້ຖ້າເຮົາຈົ່ມກັນວ່າທຳບຸນດຸໆ ລະແມ່ນໂຕທານໂຕທີໜຶ່ງນັ້ນ ທານເສຍສະຫຼະຊັບສົມບັດ ວັດຖຸຊັບສົມບັດພາຍນອກນະ. ບາດນີ້ບຸນອັນສູງຂຶ້ນມາກວ່າຫັ້ນອີກແລ້ວ ບາດນີ້ນະ ແມ່ນການຮັກສາສິນຫ້າ ການຮັກສາສິນແປດ ການຮັກສາສິນອຸໂບສົດ. ນັ້ນ ບຸນຕໍ່ໄປອີກ ຂໍ້ຕໍ່ໄປແມ່ນບຸນເກີດຈາກການຈະເລີນພາວະນາ ອົບຮົມຈິດອົບຮົມໃຈ. ຍາດໂຍມເຮົາບາງຄົນບາງທ່ານນີ້ ໃຫ້ທານໄດ້ຫຼາຍ ໃຫ້ທານບັກຫຼາຍໆ ແຕ່ວ່າເວລາໄປຈຳສິນບໍ່ໄດ້ ເວລາໄປຟັງທຳ ເວລາໄປຈະເລີນສະມາທິພາວະນານີ້ ເຮົາບໍ່ໄດ້. ເພາະສະນັ້ນຕ້ອງຖືໂອກາດໃຫ້ໄດ້ໄປຈະເລີນພາວະນາອົບຮົມຈິດໃຈຂອງຕົວເຮົາເອງ. ເຮັດຢູ່ເຮືອນກໍໄດ້ ເຮັດຢູ່ວັດກໍໄດ້. ຢ່າງວັນສິນນີ້ເພິ່ນໄຫວ້ພະສູດມົນແມ່ນບໍ່ ຢູ່ວັດ ເຮົາສາມາດມາໄຫວ້ນຳໄດ້. ສະຫຼະເວລາມາຊົ່ວໂມງໜຶ່ງ 2 ຊົ່ວໂມງນະ ມັນຄວນເຮັດບຸນສູງຂຶ້ນຫັ້ນນະ ບໍ່ແມ່ນວ່າເຮັດແຕ່ທານເດ້. ແລ້ວກໍຕໍ່ມາກໍຕັ້ງແຕ່ພີ້ແລ້ວ ບາດນີ້ຕໍ່ໄປ ອະປະຈາຍະນະໄມ ບຸນອັນເກີດຈາກຄວາມປະພຶດອ່ອນນ້ອມຖ່ອມຕົນ ເປັນຜູ້ມີຄວາມອ່ອນໂຍນ ບໍ່ແຂງກະດ້ານ. ຫຼັງຈາກນັ້ນກໍບຸນອັນເກີດຈາກການຂົນຂວາຍຊັກຊວນຜູ້ອື່ນໃຫ້ໄດ້ບຳເພັນບຸນຄຸນງາມຄວາມດີ ເອີ້ນວ່າໄວຍາວັດຈະໄມ. ຕໍ່ມາບຸນອັນເກີດຈາກການແບ່ງປັນຄວາມດີໃຫ້ຜູ້ອື່ນ ເມື່ອເຮົາທຳຄວາມດີແລ້ວກໍແບ່ງໃຫ້ຜູ້ອື່ນໃຫ້ມີສ່ວນແຫ່ງບຸນນຳ ເອີ້ນວ່າປັດຕິທານະໄມ. ເມື່ອໃດເຫັນຄົນອື່ນທຳຄຸນງາມຄວາມດີ ເຫັນເຂົາເຮັດຄຸນງາມຄວາມດີ ເຮົາດີໃຈນຳ ບໍ່ໄປດູຖູກ ບໍ່ໄປດູໝິ່ນໃນບຸນຂອງເຂົານັ້ນ ເອີ້ນວ່າປັດຕານຸໂມທະນາໄມ. ບາງຄົນນີ້ເຫັນຜູ້ອື່ນທຳຄວາມດີກໍເວົ້າໄດ໋ ນັ້ນ ເຫັນເຂົາທຳບຸນ ເຂົາທຳຄວາມດີ ກໍ ເຮີ້ຍ ຈະແມ່ນຄືແນ່ ເຫັນຜູ້ໄປວັດໄປວາກໍ ໂອ້ຍ ໄປຕັ້ງແຕ່ວັດແຕ່ວານີ້ແຫຼະ ແນ່ ອັນນັ້ນລະມັນບໍ່ມີປັດຕານຸໂມທະນາໄມ. ຄັນມີປັດຕານຸໂມທະນາໄມ ເຫັນເຂົາທຳຄວາມດີ ເຫັນເຂົາຊ່ວຍເຫຼືອເກື້ອກູນຜູ້ອື່ນ ເຫັນເພິ່ນໄປວັດໄປວາ ເຫັນເພິ່ນໃຫ້ທານຮັກສາສິນ ສາທຸນຳ ຕອນນັ້ນກໍບຸນຫຼາຍນັ້ນ ບໍ່ແມ່ນວ່າບໍ່ໄດ້ເດີ. ອັນນັ້ນແຫຼະ ການເຮັດບຸນ ພະພຸດທະເຈົ້າຈຶ່ງວ່າເຮັດບຸນເລື້ອຍໆ ບຸນຈະເພີ່ມພູນ ບາບຈະໜີຈາກໄປ. ຖ້າພວກເຮົາຫ່າງເຫີນຈາກບຸນຍາມໃດ ບາບເຂົ້າມາແທນທີ່ ນັ້ນເດີ ນັ້ນເດີ.